ເຕັມຖັງເລີຍທຸກຄົນເອີຍ ເຮົາຂົ້ວແລ້ວເນາະ. ໂຕເທິງນີ້ ໂຕນີ້ປາຫຼາດນີ້ຊິໄປປີ້ງ ປາກົດນີ້ຊິໄປຕົ້ມຫັ້ນແຫຼະທຸກຄົນ ຕົ້ມສົ້ມໆເນາະ ຕົ້ມແຊບ. ໂຕນັ້ນເນື້ອໝິ່ນນະ ແຕ່ໃນກະສອບຫັ້ນ ເນື້ອຂອງເກົ່າມັນໃນກະສອບນີ້. ເອົາ ນີ້ ໂອ້ ເຕັມທີ່ເລີຍວະ. ກາບທັກທາຍສະບາຍດີ ສະບາຍດີຕອນເຊົ້າທຸກຄົນເອີຍເນາະ. ກະຄືມື້ນີ້ກະທີມງານເຮົາກະມາແຕ່ຢາມລ່າງນະ ກະປາໄດ້ຫຼາຍເຕີບແຫຼະທຸກຄົນເອີຍເນາະ. ເຮົາກະຊິມາເຮັດປູເຮັດປາກິນ ເຮົາກະປີ້ງປາຫຼາດກິນທຸກຄົນເອີຍ. ແລ້ວກະບ່າວຍາເພິ່ນກະລາມປາກົດເນາະ ສ່ວນພານມ່ອງເພິ່ນກະສານຫີງເພີ່ມອີກນະ. ພານຮຽງເພິ່ນກະປີ້ງບັກໜັງໜາມ ໜັງໜາມໃຫຍ່ເພິ່ນໄດ້ມາມື້ເຊົ້າຫັ້ນເນາະ. ນີ້ ປີ້ງປາຫຼາດເຮົານີ້ຄັກອີ່ຫຼີ ພຸ້ນເຫຼືອງແລ້ວໃດ໋ທຸກຄົນ ເຫຼືອງແລ້ວ. ເສຍດາຍແຕ່ພານໃຫຍ່ເພິ່ນບໍ່ກິນຫັ້ນແຫຼະ ແນວແຊບວ່າບໍ່ກິນ ພານໃຫຍ່ກໍດີ. ນີ້ ໂອ້ ເພິ່ນເປັນນັກສານແນວໃດ໋ ພານມ່ອງນີ້. ເອົາໆໆ ດຽວຊິຫວ່ານສານຂອງໃຫ້ເດີ ພໍໄດ້ຍ່ຽງກົບຍ່ຽງຂຽດ. ປ່ຽນລົດຊາດແລ້ວບໍ່? ຫາກິນກົບກິນຂຽດຄືນໃດ໋. ມາ ສ່ວນບ່າວຍາເພິ່ນກະລາມປາເດ້ທຸກຄົນ ປາກົດ ແລ້ວກະປາກົດສອງໂຕ ປາດຸກໂຕໜຶ່ງເນາະ ເພິ່ນລາມເຕັມກະບັງເລີຍ. ໃສ່ຜັກໜາມບໍ່? ຊິໄດ້ກິນ ກຳລັງຊິໄດ້ກິນຄັ້ງແລກໃນຊີວິດເດ້. ໃສ່ອີ່ຫຍັງແດ່ລາມ? ອັນນັ້ນຫາ ເອີ ຂ້ອຍບໍ່ເຄີຍຈັກເທື່ອໃດ໋. ໃສ່ຜັກ ໝາກເຜັດ ແປ້ງນົວ ເກືອ. ໂອ້ ເຂົາເຈົ້າວ່າມັນຫອມດີ. ເອີ ຈັກຊົ່ວໂມງເລີຍ? ປະມານວ່າອັນ 30 ນາທີໄດ້ກິນ. ໂອ້ ດົນເຕີບໃດ໋. ເອີ ເພື່ອມັນຊິເປື່ອຍ. ແມ່ນໆໆ ພານຕ້ອມນີ້ເຮັດອີ່ຫຍັງໜ້າທີ່? ບໍ່ໄດ້ເຮັດຫຍັງ ຂົ້ວນົກ ຂົ້ວນົກ ຂົ້ວນົກບໍ່? ແມ່ນອີ່ຫຍັງແຫຼະນີ້? ຈັກ ຢູ່ໃນທ້ອງນົກ. ຢູ່ໃນທ້ອງນົກ. ເອີ ເຈົ້າເກັບໄວ້ເດີນີ້ເດີ. ຫັ້ນແຫຼະ ເຂົາເອີ້ນອີ່ຫຍັງມັນ? ຄຸດ ຄຸດ ເຂົາເອີ້ນຄຸດ ຄຸດນົກ. ເອີ ຄຸດນົກ ເຈົ້າເກັບໄວ້ມັນຈະເປັນອັນນັ້ນໃດ໋ ເປັນຂອງດີໃດ໋. ນີ້ ນີ້ ແນ່ ເຈົ້າມາເບິ່ງ ເບິ່ງນີ້ ນາຍພານນີ້ ມັນບໍ່ແມ່ນໝາກ ມັນແຕກຕ່າງໝູ່ໃດ໋ນີ້. ຄັນວ່ານີ້ ນີ້ແມ່ນວ່າຍິງບໍ່ລ່ວງນະ ຍິງບໍ່ ມັນບໍ່ແມ່ນໝາກໄມ້ເດ້. ໃນໃສເຈົ້າເອົານີ້? ໃນທ້ອງນົກ. ໃນທ້ອງນົກ. ນົກຫຍັງ? ນົກກະໂດກ. ໃສ? ກໍຊິຍິງຖືກມັນບໍ່? ເພິ່ນຢາກໃຫ້ເຮົາ ເພິ່ນຢາກໃຫ້ເຮົາໄລ່ນີ້ ນີ້ ຄືປາເຮົາກໍໄດ້ເຕັມຖັງເລີຍ ນີ້ ໄດ້ເຕັມຖັງເລີຍປາເຮົາ. ມອງເພິ່ນໃສ່ 10 ລ່າງນະ ໄດ້ເຕັມຖັງພໍດີ. ຖືວ່າທີມງານເຮົາກໍມາຄົບກັນເບິດລະມື້ນີ້ ມີແຕ່ຖ້າກະກຽມກິນເຂົ້າກິນນ້ຳ. ນີ້ ໄດ້ທີ່ແລ້ວ ໄດ້ທີ່ແລ້ວ ປີ້ງປາຫຼາດເຮົາໄດ້ທີ່ແລ້ວໃດ໋. ນີ້ ໄດ້ທີ່ແລ້ວ ນີ້ ໂອ້ ເຫຼືອງຂະໜາດວ່າ ຫອມແທ້ເລີຍ. ນ້ອງເບີຍ ຄົນໆ ວ່າໄດ້. ຕ້ອງວາຍ ຄືເຕະຫຼັງດີແທ້ເບິ່ງ ວ່າ ຊີມກ່ອນເຈົ້າຂອງເພິ່ນເດ້ ມັນເຕະຫຼັງໂພດ. ເອົາລອງເບິ່ງດູ ມັນສຸກແລ້ວບໍ່ແຫຼະ? ເປັນໃດ? ມັນຮ້ອນ. ໂອ້ ຄັກໆໆ ຄັກຢູ່ບໍ່? ຄັກໆໆ ສ່ຳບໍ່ຕຳບັກຫຸ່ງ? ຄັກອີ່ຫຼີ. ວ້າຍ ຮ້ອນ ຮ້ອນ. ເປັນໃດ ຈ້າງບໍ່? ສຸລິຍາພາເພີ ໂຄດບວກ ບວກ ບວກ. ໂອ້ຍ ຫອມວ່ະ. ປາສະຫຼາດ ກິນແລ້ວມັນສະຫຼາດ ປານີ້. ຄືຖືກໝ້ອງ. ໂອ້ ປີ້ງປາຫຼາດໃສ່ແຫຼະ ເອົາໄປໃຫ້ພານໃຫຍ່ແດ່. ເຫັນບໍ່ ປີ້ງນົກຂ້ອຍໂຕໜຶ່ງນະຫັ້ນ ເບິດແລ້ວບໍ່ຈັກ. ເອົາເດີ ພານໃຫຍ່ເດີ ປາຫຼາດເດີ. ຕາມສະບາຍ. ມາ ມາ ກິນເຂົ້ານຳກັນ. ເອົາເລີຍ ພານໝ້ອງເລີຍ ກິນເລີຍ ຕົກຕອກເປັນຂອງເຮົາເລີຍ. ແຊບອີ່ຫຼີ ແລ້ວພວກນັ້ນເຮີ້ຍ ຊີມເຫັນໂຕນີ້ແຊບ. ມາ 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 ເອົາ ເອົາ ເອົາມາ ມາໄດ້ບໍ່ລະ? ເທົ່າໃດ? ມັນຢາກໃຫ້ຜ່າບໍ່? ເອົາໄມ້ຂຽວ ແຊບ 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 ເອົາໄມ້ຫີມ ເບິດເທົ່ານັ້ນປີ້ງປາ ເສຍດາຍແຕ່ຢ່າງດຽວແຄນ ເພາະວ່າບໍ່ໄດ້ກິນຜັກໜາມ ເພາະວ່າມັນເອີ້ນຊື່ໆ ເຈັບ ມັນບໍ່ໃສ່ຖົງເຈັບຊີ້. ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະສານພາລະກິດເຮົາຕໍ່ບາດນີ້ ຄົວປານະທຸກຄົນເນາະ ຄົວປາເອົາຂຶ້ນຮ້ານໄວ້ ແລ້ວກະທີມງານເຮົາກະຜູ້ໜຶ່ງກະສາງມອງນຳເດີ ກະພໍໄດ້ໄປໃສ່ ສ່ວນນາຍພານເອງກະຊິ ນີ້ແຫຼະ ຊຳແຫຼະປາກ່ອນ ປາເຮົາກະຊິເອົາມາຂົ້ວຢູ່ບ່ອນນ້ຳໄຫຼພຸ້ນແຫຼະທຸກຄົນເອີຍເນາະ ເພາະວ່າບ່ອນເຮົາພັກຫັ້ນທາງມັນລົງຍາກນະ ເຮົາກະເລີຍເອົາມາພີ້ ມັນສະດວກນ້ຳພີ້ ນ້ຳໄຫຼຈາກໆເລີຍເດ້ທຸກຄົນ. ເຮັດຢູ່ພຸ້ນບໍ່? ເຮັດພຸ້ນບໍ່? ນີ້ ເຮົາຈະຄົວບ່ອນນີ້ເລີຍທຸກຄົນ ພໍດີລ້າງ ຄົວແລ້ວລ້າງນ້ຳໄປເລີຍນະ ສະບາຍ. ວ່າ ກະຕົວນີ້ກະຊິຄົວໄວ້ກິນທຸກຄົນນະ ເນາະ ກິນຕອນບ່າຍໆນະ ກິນແລ້ວເຮົາກະຊິອອກໄປຫາລາດແລງເລີຍ. ຕະຫຼາດຄືເກົ່າຫັ້ນແຫຼະ. ຕົວນີ້ລ້າງເທິງເດີ. ມາລ້າງເທິງ ລ້າງເທິງ. ເຕັມຖັງເລີຍທຸກຄົນເອີຍ ເຮົາຂົ້ວແລ້ວເນາະ. ໂຕເທິງນີ້ ໂຕນີ້ປາຫຼາດນີ້ຊິໄປປີ້ງ ປາກົດນີ້ຊິໄປຕົ້ມຫັ້ນແຫຼະທຸກຄົນ ຕົ້ມສົມໆເນາະ. ຂົ້ວປາແລ້ວ ແລ້ວເຮົາກໍຊິໄປເຮັດກິນຕໍ່ທຸກຄົນເອີຍເນາະ. ແລະເຮົາກໍຊິປີ້ງປາໄວ້ ປາຫຼາດເຮົາ ແລ້ວກໍສ່ວນປາກົດເຮົາກໍຊິຕົ້ມສົມໄວ້. ຖ້າທີມງານເຮົາເພິ່ນປາດໄມ້ເຮັດເຮືອນະ ແຕ່ວ່າມື້ນີ້ຫັ້ນຈັກຊິເສັດບໍ່ເສັດເນາະ ຈັກຊິແລ້ວບໍ່ແລ້ວ ເຮົາກໍຍັງບໍ່ທັນຮູ້. ເພິ່ນຍັງປາດຢູ່ພຸ້ນ ເພາະວ່າຈັກມັນກໍບໍ່ຄ່ອຍເປັນໃຈປານໃດ. ເວົ້າເລື່ອງຈັກນີ້ ນາຍພານກໍບໍ່ຄ່ອຍຮູ້ເລື່ອງມັນດອກຈັກເນາະ. ກໍຖາມວ່າຕັດໄດ້ບໍ່ ກໍຕັດໄດ້ ປາດໄດ້ບໍ່ ກໍປາດໄດ້ ກໍແຕ່ບໍ່ເກັ່ງ. ນີ້ ນີ້ ເອົາໄວ້ເຮັດກິນຕອນແລງເຮົາ ນີ້ ສຽງຈັກທີມງານເຮົາປາດໄມ້ເຮືອທຸກຄົນເອີຍ. ເອົາ ເອືອບເຮືອກ່ອນ ລົງມືເອືອບເອງໂລດໄດ໋ມື້ນີ້. ນີ້ ໂອ້ຍ ຮ້ອນເດີ ນ້ຳເກືອຖືກມືນີ້ຮ້ອນເດີ. ແຊ່ໄວ້ຈັກ 3 ນາທີ ຈັ່ງເອົາຂຶ້ນຮ້ານນະ ຂຶ້ນຮ້ານສະບາຍບັດນີ້ ນົວແຊບ. ນີ້ກໍຄືເນື້ອທີມງານເຮົາຫາມາໄດ້ນະທຸກຄົນ. ປານີ້ກະໄດ້ເຄິ່ງຫີງເດ້ ແຕ່ວ່າຫີງນີ້ມັນໃຫຍ່ໂພດນະ ຮ້ານນີ້ໃຫຍ່ໂພດ. ໂຕນັ້ນເນື້ອໝິ່ນນະ ແຕ່ໃນກະສອບຫັ້ນ ເນື້ອຂອງເກົ່າມັນໃນກະສອບນີ້. ເອົາ ນີ້ ໂອ້ ເຕັມທີ່ເລີຍວະ. ໄຟກຳລັງສອງຈຸດເລີຍ ຈຸດນັ້ນຈຸດໜຶ່ງ ຈຸດນີ້ຈຸດໜຶ່ງ. ຫຼັງຈາກເຮົາເອົາປາຂຶ້ນຫີງແລ້ວເນາະ ຫຼືວ່າຂຶ້ນຮ້ານແລ້ວທຸກຄົນ ແລ້ວກໍເນື້ອເຮົາຂຶ້ນຮ້ານແລ້ວ ເຮົາກໍຊິຕົ້ມປາກິນກ່ອນບັດນີ້ເນາະ. ຕົ້ມປາກົດເດ້ມື້ນີ້ ເມນູໃໝ່ເນາະ ຄືຕົ້ມສົມໆ ແຊບໆ ເລີຍມື້ນີ້. ເອົາ ລາວບໍ່ປາກ ຖາມວ່າຈັກເມຍຫັ້ນນະ ລາວບໍ່ໃຫ້ເວົ້າເຖິງເພື່ອນຜູ້ຍິງ. ລີບໍ່ ອ້າຍກິດ 12 ລີບໍ່ ໄປຈອຍນີ້ 12 ເມຍ. ເຮົາຕ້ອງໃສ່ເຄື່ອງປຸງມັນກ່ອນທຸກຄົນເອີຍ ແລ້ວເຮົາລໍນ້ຳມັນຟົດ ເຮົາຈັ່ງເອົາປາໃສ່ນະ ມັນຈັ່ງບໍ່ຄາວເນາະ. ເອົາ ອີກຈັກ 2 ນາທີຄືຊິຟົດໄດ້ແຫຼະ. ແຫ້ງໆ ແລ້ວເດ້ ເຮົາບໍ່ໄດ້ປິດເລີຍໃນພາກນີ້. ເຮົາຕ້ອງປີ້ນເລີຍ ໂອ້ຍ ລືມປີ້ນ ຕິດເລີຍ ບໍ່ງາມຊ້ຳ ປານີ້ແຫຼະ. ປີນເລີຍຕິ. ນ້ຳກຳລັງເດືອດເດີ ພໍດີເອົາປາໃສ່ເລີຍທຸກຄົນເອີຍ. ນີ້ ກົດແຊບໆ ຈັກບາດນີ້. ສ່ວນປາດານເຮົາກໍຊິປີ້ງເອົາ ພານໃຫຍ່ເພິ່ນກິນບໍ່ໄດ້. ນີ້ ເຕັມໝໍ້ພໍດີ. ນີ້ ຕ້ອງສຽບເລີຍທຸກຄົນເອີຍ ຖ້າບໍ່ສຽບມັນຈະຫັກເນາະ ຕ້ອງສຽບເພີ່ມ ເພາະວ່າປາເຮົາຄັ້ນເດ້ ຄັ້ນເປັນແບບເປັນຕອນ ຄັນບໍ່ຄັ້ນມັນກໍຈະບໍ່ສຸກນະ. ຂອງແຊບຂຶ້ນກັບຜູ້ມັກ ເພິ່ນວ່າເດ້. ໂອ້ ອີຄຸຍມາແຕ່ໃສເດ? ແປ້ງນົວເຮົາບໍ່ທັນໄດ້ໃສ່ເດ້ ພຸ້ນ ໃກ້ຊິປົງ ເຮົາຈັ່ງຊິໃສ່ ປາມັນເປື່ອຍກ່ອນ ເຮົາຈັ່ງຊິໃສ່ແປ້ງນົວເນາະ. ສົດນ້ຳຮ້ອນໆ ຈັກບາດນີ້ ສົ້ມປ່ຽວໆ ນົວໆ ເອົາຄັກເລີຍ. ຄຸມໄຟໃສ່ເດ້ທຸກຄົນ ຖ້າເຮົາບໍ່ຄຸມນີ້ມັນຈະເນົ່ານະ ປາເຮົານີ້ ນີ້ມັນກໍຍັງເລີ່ມເນົ່ານຳເດ້. ຕົ້ມປາກົດໃຫ້ພານໃຫຍ່ກິນແຊບໆ. ໂອ້ຍ ຍົວໃຫ້ໄກ່ຂັນນີ້ລະ. ໂອ້ ຫອມອີ່ຫຼີ ສ່ຳຢູ່ໄຮ່ນາວ່າ. ກິນກ່ອນທີມງານ ພານທ່ຽງເພິ່ນໄປຍິງນົກ. ນີ້ ໂອ້ ຮ້ອນ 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 ເອີຍ ຮ້ອນ ຮ້ອນ ໂອ້ຍ ຮ້ອນ ຮ້ອນ ມາເຜົາ ມາເຜົາ ໂອ້ ລວກມື ມືໂພງເບິດ ຝຸ່ນຈົນແດງ ວ້າຍ ຫອມແກ້ມເລີຍ. ນີ້ແຫຼະ ປີ້ງປາພານໃຫຍ່ບໍ່ກິນ ບໍ່ກິນ ດຽວພານທອງຈັດເອງ. ທາງໃດ ທາງໃດ ເພິ່ນວ່າທາງໃດ ຕາຍແລ້ວ ທາງໃດເພິ່ນວ່າ ຂ້ອຍຈ່ອຍພັນຕະຫຼອດເລີຍ. ມາ ມາ ກິນເຂົ້າແລງນຳກັນທຸກຄົນເອີຍ. ນີ້ ກິນເຂົ້າກິນນ້ຳແລ້ວກໍຊິອອກລັດແລງເລີຍມື້ນີ້ ອອກຫາໄຕ່ຕາແລ້ວມື້ນີ້. ບໍ່ຮູ້ວ່າຊິໄປກັບໃຜມື້ນີ້ເນາະ. ໄປນຳແດ່ເດີ ໄປ ໄປ. ອາ ໂອ້ຍ ແຫະ ມາ ມາ ພານມອງ ບໍ່ກິນເຂົ້າກິນນ້ຳບໍ່ ພານມອງ? ພານມອງ ກິນເຂົ້າ ພານມອງ. ບໍ່ໄດ້ກິນນະ ເຂົ້າໂທລະສັບໄປແລ້ວ ຄົນເອີຍ. ເອົ້າ ມັນເອົາຈົນຮອດມື້ເຊົ້າພຸ້ນ ເຊີນເພິ່ນກິນ. ວຽກເພິ່ນບໍ່ໄດ້ເອົາ ແລ້ວວຽກເພິ່ນບໍ່ໄດ້. ມາ ມາ ຕອນນີ້ກໍເວລາ 5 ໂມງເຄິ່ງແລ້ວເນາະ ພໍດີໄດ້ທີ່ເຮົາພໍດີເລີຍ. ຈັ່ງໃດ ຊິໝານຢູ່ບໍ່ມື້ແລງ? ໄປທາງໃດແຫຼະ? ເຊົາໂລດ ເຊົາໂລດ. ໄປທາງໃດ? ອຸກໃຈກັບຄົນພັນ. ໄປທາງໃດກໍໄດ້. ຫ້ວຍ ຊິຢູ່ໃນທັບໄດ໋ນີ້ ຂ້າງໆທັບນີ້. ລະດັບ 50 ຂຶ້ນ. ໂອ້ ເອົາ ຢ່າເວົ້າໄປຢາກແມ່ນຄວາມມາເດີ ເພາະວ່າມື້ນີ້ອາກາດມັນເຢັນ. ດຶງໄປພຸ້ນຕິແມ່ພາມ. ຕົວະດອກ. ປີ້ງປາຫຼາດນີ້ສຸດຍອດເລີຍ. ບໍ່ໄດ້ເດ້ ເຮັດຈັ່ງໃດຄວາມຝັນ. ເພິ່ນວ່າຊິໃຫ້ ເພິ່ນກໍໃຫ້ ໃຫ້ແຕ່ເລັກແຕ່ນ້ອຍຫັ້ນແຫຼະ. ເອົາ ເອົາ ກິນເຂົ້າກິນນ້ຳແລ້ວ ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.